ຊິເອົາໄປໃສລະ? ຊິເອົາໄປໃສ? ບໍ່ໄດ້ ໃຫ້ເຈົ້າອ້າຍສອງຄົນ. ໃຫ້ເຈົ້າອ້າຍສອງຄົນ. ແມ່ນ. ໃຫ້ເອົາເມືອບໍ່ນີ້? ເບຍແກັດໜຶ່ງ. ແມ່ນ. ອັນນີ້ຊີ້ນງົວສອງພູດ. ຊີ້ນງົວ ຄົນລະພູດນະ. ມີເຫຼົ້າຂາວອີກບໍ່? ໂອ້ ເຮັດແນວໃດຊິກິນເບິດ? ໄປ ໄປ. ເອົາ ກໍກິນນຳກັນ. ແມ່ນໆ. ເບຍແກັດໜຶ່ງ ຊີ້ນງົວສອງພູດ ມາສອງຄົນ ແລ້ວກໍມີເຫຼົ້າຂາວ. ແປກຈາກໝູ່ບ້ານເຮົານະ ໝູ່ບ້ານເຮົາຈະບໍ່ມີແບບນີ້ແລ້ວ. ປ້າ ຄືໃຫ້ຫຼາຍແທ້. ຫຼາຍນະນີ້ ໃບດຽວນີ້ ແສນນະ. ຝາກໃຫ້ຄືນ. ຕອນນີ້ກໍມາຮອດໝູ່ບ້ານຂອງສາວລີເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ມື້ນີ້ເປັນມື້ຈັດງານບຸນຕາມຮີດຄອງປະເພນີຂອງໝູ່ບ້ານເພິ່ນເນາະ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງອີກເທື່ອໜຶ່ງເດີພີ່ນ້ອງເດີເນາະ. ບ່າວກ້ວຍກະໄດ້ມາງານບຸນ ຫຼືວ່າງານຮີດຄອງປະເພນີຂອງໝູ່ບ້ານຂອງສາວດີ ສາວມຶກເນາະ ທີ່ເພິ່ນຈັດໃນມື້ນີ້ແຫຼະທຸກຄົນ. ນີ້ຢູ່ທີ່ເຮືອນສາວດີເປັນທີ່ຮຽບຮ້ອຍແລ້ວ. ດຽວບ່າວກ້ວຍຊິພາທຸກຄົນຂຶ້ນໄປທີ່ເຮືອນຂອງເພິ່ນເນາະ. ກໍໄດ້ຍິນສຽງຕອກສຽງຕູ ເພາະວ່າໄວລຸ້ນເນາະ ເຂົາກໍຊິໄດ້ເປີດສຽງຕູ ພາກັນເຕັ້ນ ກິນເຫຼົ້າກິນເບຍທຸກຄົນ. ມື້ງານບຸນກໍຕ້ອງໄດ້ມ່ວນທຸກຄົນເດ້ເນາະ ພາກັນຫຼິ້ນພາກັນມ່ວນ ເຕັ້ນເຕັມທີ່ເນາະ. ບໍ່ຮູ້ວ່າທຸກຄົນໄດ້ຍິນສຽງຕູຫຼືບໍ່ເນາະ. ໄປ ດຽວຊິພາທຸກຄົນຂຶ້ນໄປທີ່ເຮືອນສາວດີນຳກັນດີກວ່າເນາະ ວ່າມື້ນີ້ນະລາວຊິເອົາຫຍັງມາຕ້ອນຮັບໃຫ້ເຮົາໄດ້ກິນນຳເນາະ. ບຸນກິນງາຢູ່ບ້ານຂອງນ້ອງສາວ. ໂຊນທາງນີ້ເຂົາເຈົ້າກໍພາກັນເຮັດກິນເນາະ ບ້ານສວນເດີ. ຊີ້ນງົວບໍ່ ຫຼືຊີ້ນຄວາຍນະ? ຊີ້ນຄວາຍເນາະ. ເພິ່ນກຳລັງເຮັດຢູ່ຄົວກິນພີ່ນ້ອງເອີຍ ຫາກະເອົາຊີ້ນຄວາຍມາເນາະ ກໍເລີຍພາກັນເຮັດຢູ່ຄົວກິນ. ເຂົາເຈົ້າກຳລັງເຮັດລາບເນາະ ເຮັດລາບເຮັດກ້ອຍພີ່ນ້ອງເອີຍ. ຮີດຄອງປະເພນີກໍໜ້າຈະເປັນອ້າຍນ້ອງເພິ່ນແຫຼະເນາະ ທີ່ມາໃນງານນີ້ເນາະ. ບ່າວກ້ວຍກໍມາກັບບ່າວຜູ້ໄທສອງຄົນເນາະ ມາງານຮີດຄອງປະເພນີຂອງໝູ່ບ້ານເພິ່ນ. ດຽວຊິພາໄປທັກທາຍສາວດີນຳກັນເນາະ. ຊິເຂົ້າທາງນີ້ແຫຼະ ດຽວເອົາໄປກ່ອນ. ເຕັມເຮືອນ ເຮືອນເພິ່ນຫຼັງນ້ອຍໆ ເຕັມເນາະ. ນີ້ ຄົນກະຊິບໍ່ຫຼາຍເນາະ ເຫັນບໍ່? ກະຊິບໍ່ມີໄວຫຼອກໄວລຸ້ນຫຍັງປານໃດດອກ ຢູ່ເຮືອນເພິ່ນ. ສະບາຍດີເດ້. ເຂົາເຈົ້າບໍ່ມີ ຮະ? ສະບາຍດີ. ໂອ້ ເຂົາເຈົ້າຖ່າຍຄລິບບໍ່ໄດ້ບໍ່? ບໍ່ເປັນຫຍັງ. ຊີ້ນຫຍັງນີ້? ຊີ້ນງົວບໍ່? ໂອ້ ຊິເອົາໄປໃສນີ້? ຮະ? ຊິເອົາໄປໃສລະ? ຊິເອົາໄປໃສ? ບໍ່ໄດ້ ໃຫ້ເຈົ້າອ້າຍສອງຄົນ. ໃຫ້ເຈົ້າອ້າຍສອງຄົນ. ແມ່ນ. ໃຫ້ເອົາເມືອບໍ່ນີ້? ຕາມໃຈເຈົ້າອ້າຍ. ໃຫ້ເອົາເມືອບໍ່ ຫຼືໃຫ້ກິນ? ໃຫ້ກິນຢູ່ນີ້ ບໍ່ໃຫ້ເອົາ ເມືອ. ເບຍໃຫ້ເອົາເມືອຕິ ເບຍນີ້. ບໍ່ແລ້ວ. ໂອ້ ເບຍກັບຊີ້ນເອົາເມືອເບິດ. ເບຍແກັດໜຶ່ງ. ແມ່ນ. ອັນນີ້ຊີ້ນງົວສອງພູດ. ຊີ້ນງົວ ຄົນລະພູດນະ. ສອງພູດ ພີ່ນ້ອງເອີຍ. ສະແດງວ່າຄົນລະພູດ. ໃສ່ຖົງຢາງ. ເອົາເມືອເລີຍ. ເບຍແກັດໜຶ່ງເອົາເມືອ. ເອົາເມືອແບ່ງເຄິ່ງ ແບ່ງເຄິ່ງ. ອ້າຍກິນຢູ່ນີ້ແຫຼະ. ຄືໃຫ້ຫຼາຍເລີຍ. ໂອ້ຍ ຫຼາຍ. ມີເຫຼົ້າພ້ອມ. ມີເຫຼົ້າຂາວອີກບໍ່? ໂອ້ ເຮັດແນວໃດຊິກິນເບິດ? ໄປ ໄປ. ເອົາ ກໍກິນນຳກັນ ເຮັດໄດ້. ອັນນີ້ນະ ມັນເປັນຮີດຄອງປະເພນີຂອງໝູ່ບ້ານບໍ່? ເປັນຮີດຄອງບໍ່? ຄືວ່າເປັນໄຫ້ ໄຫ້ເປັນພູດນີ້ ເປັນໄດ້ ຄືວ່າໄຫ້ເປັນພູດ? ໄຫ້ແບບວ່າບອກໃຫ້ເຈົ້າອ້າຍມາພີ້. ແບບຄົນທີ່ເຮົາບອກ. ແມ່ນ. ໂອ້ ແລ້ວຕ້ອງໄຫ້. ໂອ້ ເນາະ. ອ້າວ ຖ້າຫາກວ່າແບບເຮົາບໍ່ຢາກກິນຢູ່ນີ້ ເຮົາຢາກເອົາເມືອເດ້. ເບຍກໍ ກໍໄດ້. ຖ້າບໍ່ຢາກ ມີແຕ່ອັນນັ້ນໃຫ້ເຂົາເຈົ້າ. ແມ່ນ ໃຫ້ເຮັດກິນໂລດ ໃຫ້ເຂົາເຈົ້າເຮັດກິນໂລດ. ຊອຍເອົາ ກິນ ຊອຍກໍໄດ້ ເຂົາເຈົ້າເຮັດລາບໄດ້ ອັນນີ້ກໍຊອຍເອົາກໍໄດ້. ຊອຍມາ. ຊອຍເຮັດກິນໂລດ ໃຫ້ເຂົາເຈົ້າເຮັດກິນ. ຂອບໃຈເນາະທີ່ມີພູດ. ນ້ອງກໍຂອບໃຈຄືກັນທີ່ວ່າອ້າຍມານີ້ ນ້ອງກໍດີໃຈ ເພາະວ່າເສຍດາຍ ບໍ່ໄກບໍ່ໄດ້ມາ. ແມ່ນ ແມ່ນ ແມ່ນ. ນີ້ແຫຼະ ບໍ່ມີແນວກິນ. ໂອ້ຍ ກໍແນວກິນແຫຼະນີ້ ຊີ້ນງົວເດ້ນີ້ເນາະ. ມາຫຼາຍໆໜຶ່ງບໍ່ມີ. ນ້ອງມີແຕ່ສ່ຳນີ້ ເພາະວ່ານ້ອງມີຫຼາຍ ນ້ອງກໍຢາກໃຫ້ກວ່ານີ້ ໃຫ້ເຈົ້າອ້າຍກິນອີ່ມ. ແມ່ນໆໆ. ເບຍແກັດໜຶ່ງ ຊີ້ນງົວສອງພູດ ມາສອງຄົນ ແລ້ວກໍມີເຫຼົ້າຂາວ. ເອົາໄປໃຫ້ເຂົາເຮັດກິນໂລດ ເຮັດກິນ ກິນນຳກັນນີ້ແຫຼະ ໃຫ້ແຂກທີ່ມາຮ່ວມງານໃນມື້ນີ້ກິນນຳກັນ. ເຫຼົ້ານີ້ ເຫຼົ້ານີ້ກໍກິນໃຫ້ເບິດ ຖ້າກິນບໍ່ເບິດບໍ່ໄດ້ ໄປບໍ່ໄດ້ແມ່ນບໍ່? ຫຼັງຈາກເພິ່ນມອບແລ້ວກໍໃຫ້ເພິ່ນມາເຮັດ ເຮັດສູ່ກິນເນາະ. ແມ່ນ ໃຫ້ເພິ່ນເອົາໄປເຮັດສູ່ກິນໂລດ ເອົາມາກິນນຳກັນ. ຊອຍເລີຍ. ເຈົ້າໄດ້ກິນສຸກໄດ້ກິນດິບ. ກິນໄດ້ເບິດ. ກິນໄດ້ເບິດ ກິນໄດ້ເບິດ. ດິບກໍໄດ້. ໄປ. ເບຍນີ້ເດ້ຊະ ກິນບໍ່ເບິດບໍ່ໄດ້ບໍ່ກັບເຫຼົ້ານີ້? ບໍ່ໄດ້. ເບຍບໍ່ໄດ້. ຕ້ອງກິນເບິດ. ກິນນຳກັນ ກິນຢູ່ນີ້ແຫຼະ. ແຕ່ກໍມອບໃຫ້ອ້າຍສອງຄົນ. ໂອ້. ອ້າຍກໍວ່າຈະເອົາເມືອກໍເອົາເມືອເລີຍ. ບໍ່ໄດ້ເມືອແລ້ວ ວ່າເຂົາຊິເອົາເມືອເນາະ. ຄັນຊິເອົາເມືອນະ ເອົາເມືອຄົນດີກວ່າແຫຼະ. ເອີຍ ເອົາຄົນເມືອ. ເອົາ ຂອບໃຈຫຼາຍໆ. ຂອບໃຈຫຼາຍເນາະ. ເອົາໄວ້ນີ້ນະ. ນ້ອງກໍຂອບໃຈຄືກັນ ທີ່ວ່າ ເອົາໄວ້ກິນຢູ່ນີ້ແຫຼະ. ອັນນີ້ບຸນນີ້ສ່ຳບຸນປີໃໝ່ເນາະ. ປີໃໝ່ຟ້າໃໝ່ກໍໃຫ້ຢູ່ດີມີແຮງ ໃຫ້ສຸຂະພາບລ່ຳລວຍ. ໂດຍ. ຖືກຫວຍລວຍເລກກໍຂໍໃຫ້ໄດ້ຜົວໄວໆ. ຂໍໃຫ້ຖືກ ຂໍໃຫ້ຖືກເລກຕະຫຼອດເດີ. ຂໍໃຫ້ໄດ້ພໍ່ຫອມໄວໆເນາະ. ຂໍໃຫ້ໄດ້ເຮືອນໄວໆ. ນ້ອງກໍແຮ່ງຕ້ອງການຢາກໄດ້ຜົວ. ແມ່ນ ລົດໃຜມາກະໃຫ້ເພິ່ນກິນໂລດ ນີ້ຄືກັນ ເຮັດກິນສູ່ກິນກັນເບິດ ໃຜມານີ້ກະກິນນຳກັນນີ້ແຫຼະ. ເຮົາບໍ່ໄດ້ເອົາເມືອດອກ ເຮົາເວົ້າຫຍອກຊື່ໆ. ໄປ. ຂອບໃຈ ຂອບໃຈ. ມີຫຍັງອີກ? ເຂົ້າຕົ້ມອີກ. ໂອ້ ນ້ອງມາມອບເປັນຫຍັງອີກແລ້ວນີ້ນະ? ເຂົ້າຫຼາມ ເຂົ້າ ໝາກອ້ອຍ ແລ້ວກໍມັນ ມັນ ເຂົ້າຕົ້ມ. ໂອ້ ມອບຊີ້ນງົວຊີ້ນຄວາຍ ແລ້ວກໍຍັງມາມອບແນວຢູ່ແນວກິນອີກເລີຍ. ກິນນີ້ລືມບໍ່ ກິນນີ້ນະ? ແມ່ນ. ມີເຫຼົ້າມີເບຍອີກເນາະ. ໂອ້ ໂອ້ ພີ່ນ້ອງເອີຍ. ກິນນີ້ລືມ ມອບຊີ້ນງົວຊີ້ນຄວາຍ ແລ້ວກໍມອບເບຍ ແລ້ວກໍຍັງມີເຂົ້າຕອກເຂົ້າຕົ້ມ. ສະແດງວ່າງານບຸນບ້ານ ມີຂອງຫວານອີກ. ບຸນບ້ານນອກນີ້ ສະແດງວ່າມື້ນີ້ນີ້ມ່ວນເຕັມທີ່ເນາະ ແມ່ນບໍ່ນ້ອງ? ຖ້າໃຜມາແບບໃຜມານະ ຕ້ອງມອບໃຫ້ທຸກຄົນແບບນີ້ບໍ່? ມອບໃຫ້ທຸກຄົນແມ່ນບໍ່? ໂອ້ ທຸກຄົນເລີຍເນາະ. ໃຜມາ ມາຕອນແລງແລ້ວກໍໄດ້ອາຫານ. ແປກນະ ແປກຈາກໝູ່ບ້ານເຮົານະ ໝູ່ບ້ານເຮົາຈະບໍ່ມີແບບນີ້ແລ້ວ. ມີບໍ່? ດຽວເຮົາກໍມີຂອງຢູ່ເນາະ ມີຂອງຝາກໃຫ້ຢູ່ເນາະ. ເພິ່ນມອບໃຫ້ເຮົາ ເຮົາກໍຕ້ອງມອບໃຫ້ເພິ່ນເດ້ເນາະ. ເຮົາກໍມອບຄືນບໍ່? ມອບຄືນແຫຼະເນາະ. ຄືນເນາະ ຊ່ວຍຄືນເນາະ. ຊ່ວຍຄືນແຫຼະ. ຊ່ວຍບໍ່ຫຼາຍດອກເນາະ ເປັນນ້ຳຈິດນ້ຳໃຈຄືກັນ ທີ່ເພິ່ນມອບໃຫ້ເຮົາ ນ້ຳອ້ອຍຫຍັງ. ແລ້ວກໍໃຫ້ 5,000 ກີບ. ຮະ? ຄືໃຫ້ຫຼາຍແທ້. ບໍ່ຫຼາຍນະ ນີ້ໃບດຽວນີ້ ນ້ອງລະໃຫ້ຫຼາຍໆ. ອັນນີ້ນະ ບ່າວໄກ່ຝາກມາ. ບ່າວໄກ່ຫວາ? ສຳລັບນ້ອງນີ້ຊະ. ສາມຄົນ ຄົນລະແສນເນາະ ຝາກໃຫ້ຄືນ ຊ່ວຍກັນ. ເຈົ້າຝາກໃຫ້ຊຸມຂ້ອຍ ຊຸມຂ້ອຍກໍຝາກໃຫ້ຊຸມເຈົ້າ. ຂອບໃຈເດີອ້າຍ ແລ້ວກໍບ່າວໄກ່ ບ່າວຜູ້ໄທ ແລ້ວກໍບ່າວໂກ້ຍ ຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງ. ຄືງາມແທ້ເນາະ ອວຍພອນມື້ນີ້ຄືງາມແທ້ເນາະ. ອວຍພອນເປັນເລີຍໄດ໋ມື້ນີ້ເນາະ ເພິ່ນເປັນພິເສດ. ເອົາ ຂອບໃຈຫຼາຍໆ ຂອບໃຈຄືກັນນີ້ ທີ່ເພິ່ນເອົາອອກຕ້ອນຮັບແຂກເດ້ພີ່ນ້ອງເອີຍເນາະ. ໃຜມາກໍຄືຈະຕ້ອນຮັບແບບນີ້ ຖ້າຫາກວ່າໃຜທີ່ມາຕອນແລງມັນຈະບໍ່ມີເນາະ ມັນເບິດເນາະ. ກິນເບິດຢູ່ບໍ່ນີ້ ເຮົາສອງຄົນນີ້? ກິນໃຫ້ເບິດແລ້ວ. ກໍບໍ່ເບິດກໍໄວ້ນີ້ແຫຼະ ໃຫ້ກິນນຳກັນນີ້ແຫຼະ. ໃຫ້ແຂກກິນນຳກັນເນາະ. ແມ່ນ ກິນນຳກັນກັບແຂກຢູ່ນີ້ແຫຼະ ຢູ່ເຮືອນເພິ່ນນີ້ແຫຼະ. ອາຫານການກິນທີ່ເພິ່ນມອບກໍໃຫ້ເພິ່ນໄປເຮັດຢູ່ຄົວກິນ ເອົາມາກິນນຳກັນນີ້ແຫຼະ ກິນຮ່ວມກັນ ສາມັກຄີກັນຢູ່ນີ້ແຫຼະ. ສະແດງວ່າມື້ນີ້ນີ້ເບິ່ງມີແຕ່ມ່ວນກັບມ່ວນນະ ເບິ່ງມີແຕ່ຕູ້ເນາະ ເປີດສຽງເພງ. ເຮືອນເຈົ້າບໍ່ມີຕູ້ຊະບໍ່? ບໍ່ມີຕູ້. ຊິເຕັ້ນໄດ້ຈັ່ງໃດຊະ? ເປີດເພງ ເປີດຟັງເພງຂອງເຂົາ ເຂົາເຈົ້າກໍໄດ້ເນາະ ເຮົາເຕັ້ນເພງເຂົາເຈົ້າກໍໄດ້. ເຕັ້ນເພງເຂົາເຈົ້າກໍໄດ້. ພີ່ນ້ອງເອີຍ. ເອົາໄປໄວ້ ຫຼືວ່າ ເອົາໄວ້ນີ້ ອັນນີ້ຍັງຢູ່ ເອົາໄປໄວ້ໂລດກໍໄດ້. ໄວ້ຢູ່ນີ້ແຫຼະ. ຄົນອື່ນມາກໍໃຫ້ເຂົາອີກກໍໄດ້. ເບຍນີ້ກໍແມ່ນແຫຼະທຸກຄົນ ນີ້ເຂົ້າຕົ້ມ ຂະໜົມເນາະ. ຄັນແຂກມານະ ເພິ່ນຊິເອົາເຂົ້າຕົ້ມ ຂະໜົມ ເຂົ້າຫວານອີ່ຫຍັງມາຕ້ອນຮັບແຂກເດ້ທຸກຄົນ. ຕອນນີ້ກໍມີແຂກມາອີກຄັ້ງນີ້ເນາະ ເພິ່ນກໍເອົາເຂົ້າຕົ້ມ ຂະໜົມອີ່ຫຍັງມາຕ້ອນຮັບເນາະ. ທຸກຄົນທີ່ມາເພິ່ນຈະເອົາແບບນີ້ມາໃຫ້ກິນເບິດທຸກຄົນ. ຖ້າມາສີ່ຫ້າຄົນກໍເອົາກະໂຕກໜຶ່ງ ຖ້າມາຜູ້ດຽວກໍເອົາກະໂຕກໜຶ່ງມາໃຫ້ເນາະ. ເຫັນບໍ່ ເພິ່ນມາມອບໃຫ້. ເຫຼົ້າຕຸກໜຶ່ງ ແຂກມາໃໝ່ເນາະ. ເຂົາຕ້ອນຮັບຄືກັນ ຮັບແຂກ. ແມ່ນບໍ່ ເພິ່ນຕ້ອງມອບແບບນີ້ໃຫ້ເບິດທຸກຄົນເດ້. ຖ້າມີແຂກມາອີກ ເພິ່ນກໍຊິເອົາແບບນີ້ແຫຼະ ມາຕ້ອນຮັບ. ມາສອງຄົນກໍກະໂຕກໜຶ່ງ ມາສາມຄົນກໍກະໂຕກໜຶ່ງ ມາຄົນໜຶ່ງກໍກະໂຕກໜຶ່ງ ເພື່ອທີ່ຕ້ອນຮັບແຂກແບບນີ້ເນາະ. ນີ້ ເອົາຜູ້ໃດ 20 ພໍ່ຮ້ອຍໄດ້ຜູ້ໜຶ່ງ. ອາຫານການກິນ ອາຫານທີ່ສາວດີເອົາມາມອບໃຫ້ກິນນີ້ແມ່ນກະຍັງໄປເຮັດກິນຢູ່ ບໍ່ຮູ້ວ່າເພິ່ນເຮັດແບບໃດເນາະ. ມາກັບອ້າຍບ່າວເພິ່ນ. ສະບາຍດີຄົນງາມ. ໂດຍ ສະບາຍດີ. ມາແຕ່ໃສເຈົ້າ? ມາແຕ່ບ້ານ. ມາແຕ່ມື້ໃດ? ມາແຕ່ມື້ວານນີ້. ມາແຕ່ມື້ວານ. ແມ່ນ. ໂອ້ ມາກັບໃຜລະ? ມາກັບອ້າຍ. ມາກັບອ້າຍບໍ່? ບໍ່ແມ່ນຜູ້ບ່າວ? ອ້າຍຢູ່ບ້ານຕັງກອນ. ບໍ່ແມ່ນຜູ້ບ່າວບໍ່? ບໍ່ມີ. ບໍ່ມີບໍ່? ຄືວ່າມື້ບຸນນະເຫັນໄປກັບຜູ້ບ່າວຢູ່ ບໍ່ແມ່ນບໍ່? ບໍ່ລະ ອັນນັ້ນເປັນໝູ່ກັນຊື່ໆ. ເປັນໝູ່ກັນຊື່ໆ. ໂອ້ ບັງເອີນແຮງເດ້ທຸກຄົນເດ້ເນາະ ທີ່ມາງານບຸນ ງານກິນງະຢູ່ບ້ານຕະກໍເນາະ ແລ້ວກໍໄດ້ເຫັນສາວນານເຂົ້າມານີ້ຄືກັນເນາະ. ເພິ່ນວ່າມາກັບອ້າຍ. ບັດເມືອເດ້ ໃຜໄປສົ່ງ? ອ້າຍຄືເກົ່າໄປສົ່ງ. ລາວໄປຮັບແລ້ວລາວໄປສົ່ງບໍ່? ແມ່ນ. ພໍແຮງເນາະ ຄິດວ່າເອົາລົດມາເອງຊັ້ນດອກ. ບໍ່ມີລົດບໍ່? ບໍ່ມີ. ບັງເອີນແຮງ ພໍດີແລ້ວ ສາວດີໄດ້ມີໝູ່ນັ່ງນຳເນາະ. ແມ່ນ. ນັ່ງກິນເບຍນຳກັນ. ຖ້າວ່າລາວບໍ່ໄດ້ມາ ຂ້ອຍກໍບໍ່ມີໝູ່ນັ່ງນຳ. ບໍ່? ເອົາ ນີ້ແຫຼະ ພີ່ນ້ອງເນາະ ເຮັດຂອງບ້ານເພິ່ນກໍປະມານນີ້ແຫຼະ ຕາມທີ່ຖ່າຍໃຫ້ເບິ່ງ ບັນຍາຍໃຫ້ຟັງຫັ້ນແຫຼະເນາະ. ກິນ ຂ້ອຍກິນດອກ. ກິນຜູ້ດຽວ ກິນເຂົ້າເດີ. ລ້ຽງເດີ ຊິຕູດນຳຕະເລ. ອັນນີ້ນະ ຊີ້ນງົວທີ່ ມອບໃຫ້ ຕັດຕົວນີ້ໃຫ້ອ້າຍຊິກິນ ກິນຕົວນີ້. ຊີ້ນງົວທີ່ມອບໃຫ້ຊຸມອ້າຍກິນນີ້ບໍ່? ສະຫວັດດີ. ຮະ? ຊີ້ນງົວທີ່ມອບໃຫ້ຊຸມອ້າຍກິນນີ້ບໍ່ນີ້ນະ? ແມ່ນ. ຊີ້ນງົວ. ໂອ້. ເອົາ ພຸດນີ້ເຈົ້າເອົາເມືອນະ ຊຸດນີ້ຂ້ອຍເອົາເມືອ. ເອີເນາະ. ເອີ ແລ້ວກໍແບ່ງກັນ ໂຕທີ່ລາວມອບອັນນີ້. ມີແຕ່ຊີ້ນທັງນັ້ນທຸກຄົນເອີຍ. ຈະ ຊິກິນໜັງດິບ ກິນໄດ້ຢູ່ຕິໜັງ? ໄດ້. ໜັງແຣມໂບ້. ບໍ່ ຖາມບໍ່ໂກຍເພິ່ນ ອ້າຍກິນໄດ້. ບໍ່ ຂ້ອຍຢ້ານແຂ້ວຂ້ອຍຫັກ. ໂອ້ ເສຍດາຍ ອັນເບົາບໍ່ໄກກັບ ເບົາແທນມາ ເບົາແທນມາພາເລາະບໍ່ໄດ້ມາ. ແມ່ນໆໆ ໂອ້ຍ ຢ່າ ບໍ່ໄດ້ແລ້ວ. ຝາກໃຫ້ເຮົາກັບແບບ ບໍ່ມີກະດູກເລີຍເນາະ ມີແຕ່ຊີ້ນທັງນັ້ນ. ບໍ່ຢາກເດີ ອ້າຍຄາວຽກ ອ້າຍບໍ່ໄດ້ໄປ. ແມ່ນ ວ່ານ້ອງອ່ອນເດີ. ໃຫ້ເພິ່ນເຮັດຢູ່ຄົວກິນແບບນີ້ແຫຼະເນາະ ກໍຄືເຮັດແບບໃດເຮົາກໍກິນແບບນັ້ນ. ແຊບໆ. ໜັງແຣມໂບ້ບາດນີ້. ກິນບໍ່ໜັງນີ້? ໂອ້ ຈົກແກ້ວ ແກ້ວຂອງປອມ. ບໍ່ເຄີຍໄດ້ເດ້. ສາວສະອັນຊອຍຊີ້ນບໍ່ບາດນີ້? ສາວດີປີ້ງ ສາວສະອັນຊອຍຊີ້ນ. ປິ່ນໜ້າມາໃສ່ກ້ອງໃຫ້ແດ່. ເອີ ບ່າວວົງເພິ່ນຊິຖ່າຍເດ້. ຊີ້ນງົວນີ້ເຈົ້າເອົາມາແຕ່ເຮືອນເຈົ້າບໍ່ຊັ້ນ? ບໍ່. ເອີ ຄິດວ່າເອົາມາແຕ່ເຮືອນເຈົ້າຊະດອກ. ຈະໄດ້ເພິ່ນວ່າໄປເຮືອນເພິ່ນຈະໄດ້. ຊິໄປເຮືອນເຈົ້ານະ ຊິເອົາຫຍັງໃຫ້ກິນ? ເອົາຊີ້ນງົວ. ຊີ້ນງົວ ຊີ້ນງົວ. ແມ່ນ. ໂອ້ ບໍ່ເອົາຫົວໃຈກໍບໍ່ແຊບແຫຼະເນາະ ຕ້ອງເອົາຫົວໃຈມານຳ. ເພິ່ນກຳລັງຊອຍຊີ້ນງົວທຸກຄົນເດ້ເນາະ ຫຼັງຈາກທີ່ປີ້ງສຸກເປັນທີ່ຮຽບຮ້ອຍ ເພື່ອທີ່ຈະເອົາໃຫ້ແຂກກິນເນາະ ເພາະວ່າແຂກມາທີ່ເຮືອນຂອງສາວດີກໍຫຼາຍຄົນພີ່ນ້ອງເນາະ. ໄປໃສນ້ອງຫຼານ? ເປັນ ບໍ່ແມ່ນນ້ອງຫຼານ ນ້ອງນານ. ເອີ ນ້ອງນານ. ເອີ ບໍ່ມີຫ້ອງນ້ຳເດ້ ໃຫ້ອ້າຍໄປສົ່ງບໍ່? ມີແຕ່ໄປປ່າຢ່າງດຽວແຫຼະ. ກ້າໄປຢູ່ບໍ່ຜູ້ດຽວນະ? ໄປຜູ້ດຽວກໍໄດ້. ໂອ້ຍ ສະໝັກໄປເດີ. ຮຽບຮ້ອຍແລ້ວເນາະ ປະມານສ່ຳນີ້. ຖ້າເຫັດຕົກນີ້ເຈົ້າຊິຮ້າຍບໍ່? ສາວໆ ຖ້າຂ້ອຍເຫັດຕົກນີ້ເຈົ້າຊິຮ້າຍບໍ່? ບໍ່ຮ້າຍ. ໃຈດີແທ້ເນາະ. ຫາຜູ້ສາວໃຫ້ຂ້ອຍເດີ ຖ້າໄປເຮືອນເຈົ້າເດີ. ໂອ້ ຜູ້ສາວເຂົາກິນເບຍເບິດແລ້ວ. ແນ່ ກໍເຂົາກິນເບຍແລ້ວ ໄປເອົາເຂົາໃຫ້ກິນເບຍນຳຂ້ອຍເດີ. ມີຢູ່ບໍ່ຜູ້ສາວນະ? ຕູ້ກໍມີບໍ່ຕູ້ນະ? ຕູ້ມີຢູ່ບໍ່ຕູ້ນະ? ມີ. ມື້ນີ້ຖືວ່າເປັນງານແລກເນາະ ຂອງບ່າວໂກຍທີ່ມາໃນເຂດເມືອງນອງ ແລ້ວກໍມາທ່ຽວງານບຸນບ້ານເນາະທຸກຄົນ ບຸນບ້ານຂອງຜູ້ສາວໃນເຂດຊົນນະບົດເນາະ ວ່າເປັນຈັ່ງໃດ ບ່າວໂກຍຊິພາທຸກຄົນໄປເບິ່ງ ໄປຕິດຕາມຮັບຊົມນຳກັນເນາະ. ເພາະວ່າບຸນບ້ານໃນເຂດຊົນນະບົດເມືອງນອງກັບເຊໂປນມັນຈະບໍ່ຄືກັນທຸກຄົນ. ທາງນີ້ໜ້າຈະມີຫຼາກຫຼາຍທີ່ເຮົາໃຫ້ມາກິນ. ສາວນ້ອຍ ສາວນ້ອຍ ໂຕລາວຄືໃຫຍ່ແທ້ ສາວນ້ອຍແຕ່ວ່າໂຕໃຫຍ່ເນາະ. ສາວນ້ອຍມີແຕ່ສາວໂສດ. ໂສດບໍ່? ສາວສະອັນກໍໂສດບໍ່? ໂສດ. ອໍ ເວລາໂສດນີ້ ເພາະວ່າໄປຫຼິ້ນຢູ່ເຮືອນບໍ່? ຢູ່ໃສ? ເຈົ້າໄປຫຼິ້ນຢູ່ເຮືອນເຈົ້າບໍ່ ຫຼືວ່າເຈົ້າໄປນອນເຮືອນເຈົ້າເອງ? ນອນເຮືອນສາວດີ. ອໍ ເຈົ້ານອນຢູ່ນີ້. ແມ່ນ. ເຈົ້າຊອຍນະ ເຈົ້າຍັງບໍ່ທັນໄດ້ຊີມຕິ? ຊີມຢູ່ບໍ່? ແຊບຢູ່ບໍ່? ຊີມດູ. ມີຫຍັງ? ເອົາຫຍັງ? ເອີ ອໍ ຄິດວ່າ ຊິເອົາຂອງອ້າຍ ຄິດວ່າຊິອັນນັ້ນເດີ ແຊບ. ຜູ້ໃດເອືອບນະ? ສາວດີບໍ່? ແມ່ນ. ອໍ ບໍ່ແຊບເອີ ສາວດີເອີຍ. ລາວຊີມແລ້ວວ່າບໍ່ແຊບ. ແຊບມາກ. ເອົາໂຕໃຫຍ່ໆໂລດ. ເອົາໂຕໃຫຍ່ເລີຍ. ມັນນ້ອຍໂພດໂຕນັ້ນ. ເອີ ນີ້ແຫຼະທຸກຄົນ ຫຼັງຈາກທີ່ຊອຍເສັດເປັນທີ່ຮຽບຮ້ອຍແລ້ວເນາະ ເອົາອອກມາໃຫ້ແຂກກິນເນາະ. ມື້ນີ້ກໍອາດຊິມີມ່ວນມີເມົາແດ່ເດີຈັກໜ້ອຍເນາະ ເພາະວ່າເປັນບຸນຮີດຄອງປະເພນີຂອງບ້ານເຂົາເຈົ້າ ກໍເລີຍຕ້ອງໄດ້ກິນເຫຼົ້າກິນເບຍເນາະ. ເຫຼົ້າກິນເບຍ ມີເຫຼົ້າມີເບຍ ມີຫຍັງທຸກຢ່າງເນາະ ຈະເປັນເຂົ້າຕົ້ມເຂົ້າໜົມ ມີຫຍັງກໍມີເບິດເນາະ ຄົບທຸກສິ່ງທຸກຢ່າງຢູ່ໃນນີ້ແຫຼະ. ມີຊີ້ນທີ່ສາວສະອັນຊອຍກິນນີ້ແຫຼະນີ້. ຮີດຄອງປະເພນີໃນເຂດນີ້ທຸກຄົນ ເວລາແຂກມາເຮືອນມາຊານ ເຂົາເຈົ້າຊິເອົາ ບໍ່ວ່າຈະເປັນເຂົ້າຫຼາມ ເຂົ້າຕົ້ມ ອ້ອຍ ກ້ວຍເນາະ ມີຫຍັງທີ່ມີແມ່ນກໍຊິເອົາອອກມາໃຫ້ກິນເບິດ. ອັນນີ້ກໍເປັນຊີ້ນງົວເນາະ ນີ້ເຫັນບໍ່ ແລະຍັງມີອີກນີ້ ອ້ອຍ ເອີຍ ບໍ່ແມ່ນ ຫວາຍ ແລ້ວກະເບຍເນາະທຸກຄົນເນາະ. ນີ້ພໍ່ສາວສະອັນ ນີ້ ເອົາລະ ຖອຍ ນີ້ແຫຼະວ່າບອກກໍວ່າຄືຢູ່ ແຕ່ວ່າຮອດເຮືອນກໍບໍ່ມີຫຍັງ. ໂອ້ຍ ຕ້ອງຕອບສະໜອງຂອງພວກອ້າຍແຫຼະ ແນວຊ່ຳນີ້ແຫຼະ. ໂອ້ຍ ຊ່ຳນີ້ກໍ ກິນ ຢາກໄດ້ ຊ່ຳນີ້ແຫຼະ ຊິໄດ້ຊ່ຳໃດ. ຂອບໃຈ ຂອບໃຈ. ໂອ້ ອັນນີ້ແຫຼະ ແບບວ່າເປີດປະຕູເຫຼົ້າແລ້ວນີ້. ປີໃໝ່ຟ້າໃໝ່ ເປີດປະຕູເຫຼົ້າ ກໍຂໍໃຫ້ຢູ່ດີມີແຮງ. ອ້າວ ແມ່ນ ຂໍໃຫ້ເຮັງໆລວຍໆ ສຸຂະພາບແຂງແຮງ. ໃຫ້ໄດ້ຫຼາຍໆ ຫຼາຍໆໂລດປີໜ້ານະ. ນີ້ແຫຼະ ໃຫ້ພີ່ນ້ອງ ເຮັດກິນໂລດອັນນີ້. ປີນີ້ກໍໄດ້ຫຼາຍບໍ່ອ້າຍ ເຂົ້ານະ? ບໍ່ມີ ມີແຕ່ 10 ເປົາ. ເຂົ້ານາເຂົ້າໄຮ່ລະໝົດເລີຍ. ໝົດເລີຍ ບໍ່ມີ ໝົດສ່ຳນັ້ນ. ເອີ ໝົດແຕ່ຕອນເຮົາຮູດນັ້ນ. ປີໜ້ານີ້ 100 ເປົາເລີຍ ປີໜ້ານີ້ເອົາໃຫ້ໄດ້ 100 ເປົາ. ເອີ 100 ເປົາໃຫ້ດີເລີຍ. ທາງກວ້າງໆເນາະ. ເອົາ ຂອບໃຈ ຂອບໃຈ ຢູ່ດີມີແຮງ. ນີ້ແຫຼະທຸກຄົນເລີຍເນາະ ເຫັນບໍ່ ແປກເດ້ທຸກຄົນເລີຍເນາະ ແຕກຕ່າງຈາກຮີດຄອງປະເພນີຂອງຊົນເຜົ່າຂອງທາງບ່າວກ້ວຍເດ້ເນາະ. ຖ້າທາງບ້ານຂອງບ່າວກ້ວຍນີ້ ເຂົາຈະບໍ່ໄດ້ອອກແບບນີ້ເນາະ ຄືເຮັດກິນເບິດເລີຍ ແຂກມາກໍຄືຈະເອົາອອກມາໃຫ້ກິນເນາະ. ແຕ່ນີ້ນະ ເຂົາຈະເອົາອອກມາເຮັດກິນເອງ ເຈົ້າຢາກກິນແບບໃດກໍຄືເຮັດແບບນັ້ນເນາະ. ໂອ້ ແຕກຕ່າງທຸກຄົນ. ຂອບໃຈເພິ່ນຫຼາຍໆນີ້ ຫຼາກຫຼາຍ ຫຼາຍສິ່ງຫຼາຍຢ່າງອີ່ຫຼີທຸກຄົນເດ້ເນາະ. ໃຫ້ຂ້ອຍອີກ ໂອ້ຍ ຕາລາຍ. ຫຼັງຈາກທີ່ເຂົາມອບຊີ້ນງົວມາໃຫ້ເປັນທີ່ຮຽບຮ້ອຍ ຊອຍຈຸພີ່ນ້ອງເອີຍເນາະ ຊອຍຈຸຊອຍໃຈ ພາກັນຊອຍຈຸ. ປ້າ ສາວດີກໍກິນໄດ້ ຂ້ອຍກໍກິນໄດ້ຄືກັນ ແຕ່ວ່າມັນຊິກິນໄດ້ບໍ່ເນາະ ແຂ້ວຂ້ອຍ. ເອົາດູ ນີ້ ໄດ້ຢູ່ ຊອຍຈຸດິບໆສົດໆເລີຍເດີທຸກຄົນເດີເນາະ. ເປັນໄດບ່າວ? ສຸດຍອດ ສຸດຍອດ ອະລ່ອຍ ມ່ວນໆ ງານບຸນ. ເປັນໄດອ້າຍບ່າວ? ຊອຍຈຸນະ ເອົາເບິ່ງດູ ຊອຍຈຸນະ ກິນເບິ່ງດູຈັກຄຳ ເອົາດູ ກິນມືບ່າວໂກຍເບິ່ງ ຕອກເບິ່ງດູ ຕອກເລີຍ ຕອກເລີຍນີ້ ຕອກສົດໆ ຮ້ອນໆ ຮ້ອນໆ ແຈ່ວເປຍຄົມ ໆ ແມ່ນ. ທຸກຄົນເດີເນາະ ຊອຍຈຸດິບໆເລີຍເນາະ ເພາະວ່າບໍ່ຮູ້ວ່າຊິເຮັດກິນແບບໃດອີກເນາະ ກໍເລີຍມາຊອຍເອົາ ຊອຍແຈ່ວແລ້ວກໍຊອຍຈຸ. ປິດ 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 ກູຊິເປີດໂທລະສັບ ກິນດິບ ສົດໆ ດິບໆເນາະ ມີມັນ ມີຫຍັງຫຼາຍໆຢ່າງເລີຍເນາະ ທີ່ເຂົາເຈົ້າເອົາອອກມາໃຫ້ກິນນີ້. ທາງພຸ້ນກໍຍັງ ມາເດີ ມາກິນນຳກັນເດີພີ່ນ້ອງເອີຍເນາະ ໃຜຢາກກໍມາເດີ ງານບຸນປີລະຄັ້ງ ປີລະເທື່ອເນາະ.